ທ່ານ ຈອມສີ ລັດຕະນະປັນ ປະທານສະພາປະຊາຊົນແຂວງບໍ່ແກ້ວ, ຄະນະກຳມະການເລືອກຕັ້ງຂັ້ນແຂວງ ໄດ້ໃຫ້ການຖະແຫຼງຂ່າວກ່ຽວກັບລາຍຊື່ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງບໍ່ແກ້ວຊຸດທີ 5 ແລະ ຢູ່ບັນດາເຂດເລືອກຕັ້ງເມືອງຕ່າງໆ ໃນຂອບເຂດທົ່ວແຂວງບໍ່ແກ້ວ. ປະກາດແຈ້ງການສະບັບເລກທີ 05 ລົງວັນທີ 27 ມັງກອນ ປີ 2026 ຂອງຄະນະກຳມະການເລືອກຕັ້ງຂັ້ນແຂວງ ກ່ຽວກັບລາຍຊື່ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງບໍ່ແກ້ວຊຸດທີ 5 ອີງຕາມມາດຕາ 11 ຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ສະບັບເລກທີ 58/ສພຊ ລົງວັນທີ 28 ມິຖຸນາ ປີ 2024 ອີງຕາມລັດຖະດຳລັດຂອງປະທານປະເທດ ສະບັບເລກທີ 338 ປທ ລົງວັນທີ 30 ທັນວາ ປີ 2025 ວ່າດ້ວຍການປະກາດຈຳນວນຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ອີງຕາມແຈ້ງການຂອງຄະນະກຳມະການເລືອກຕັ້ງລະດັບຊາດ ສະບັບເລກທີ 88 ຄປລຊ ລົງວັນທີ 26 ມັງກອນ ປີ 2026 ກ່ຽວກັບການປະກາດລາຍຊື່ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຄະນະກຳມະການເລືອກຕັ້ງຂັ້ນແຂວງປະກາດກ່ຽວກັບລາຍຊື່ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງບໍ່ແກ້ວຊຸດທີ 5 ຢູ່ເຂດເລືອກຕັ້ງເມືອງຕ່າງໆ ໃນຂອບເຂດທົ່ວແຂວງບໍ່ແກ້ວ ປະກອບມີດັ່ງນີ້: 1 ເຂດເລືອກຕັ້ງເມືອງຫ້ວຍຊາຍ ຈຳນວນຜູ້ຮັບສະໝັກເລືອກຕັ້ງມີເຈັດທ່ານ, ຍິງສອງທ່ານ, ເລືອກເອົາຫ້າທ່ານ ຄື 1 ທ່ານ ຈອມແພງ ວິໄລສານ ກຳມະການປະຈຳພັກແຂວງ ເລຂາຄະນະບໍລິຫານງານພັກເມືອງ, 2 ທ່ານ ນາງ ອຳພອນ ບຸນຍະວົງ ຄະນະປະຈຳສະພາປະຊາຊົນແຂວງ ປະທານຄະນະກຳມະການວັດທະນະທຳສັງຄົມ ແລະ ບັນດາເຜົ່າ ສະພາປະຊາຊົນແຂວງ, 3 ທ່ານ ອຳພອນ ລໍມີໄຊ ກຳມະການພັກເມືອງ ຫົວໜ້າຄະນະໂຄສະນາອົບຮົມເມືອງ ສະມາຊິກສະພາປະຊາຊົນແຂວງຊຸດທີ 4, 4 ທ່ານ ພັນເອກ ອຸດົມໄຊ ພົມປັນຍາ ຮອງຫົວໜ້າການເມືອງ ຫົວໜ້າຫ້ອງການເມືອງ ກອງບັນຊາການທະຫານແຂວງ, 5 ທ່ານ ເທວາຊົງ ກຳມະການພັກເມືອງ ຮອງຫົວໜ້າຫ້ອງການການເງິນເມືອງ, 6 ທ່ານ ນາງ ມະນີພອນ ສູນວິໄລ ກຳມະການພັກເມືອງ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, 7 ທ່ານ ກົງເພັດ ຈັນສະຫວ່າງ ຮອງຫົວໜ້າຄະນະໂຄສະນາອົບຮົມແຂວງ. 2 ເຂດເລືອກຕັ້ງເມືອງຕົ້ນເຜິ້ງ ຈຳນວນຜູ້ສະໝັກຮັບເລືອກຕັ້ງປະກອບມີເຈັດທ່ານ, ຍິງສອງທ່ານ, ເລືອກເອົາຫ້າທ່ານ ຄື 1 ທ່ານ ອຸ່ນຄຳ ທຳມະເລີດ ກຳມະການພັກແຂວງ ເລຂາຄະນະບໍລິຫານງານພັກເມືອງ, 2 ທ່ານ ສາຍຄຳ ຄຳປະເສີດ ກຳມະການໜ່ວຍພັກຄະນະປະຈຳສະພາປະຊາຊົນແຂວງ ປະທານຄະນະກຳມະການຍຸຕິທຳ ແລະ ປກຊ ປກສ ສະພາປະຊາຊົນແຂວງ, 3 ທ່ານ ຄຳຈັນ ວັນນະວົງ ກຳມະການພັກເມືອງ ຮອງປະທານຄະນະກວດກາພັກລັດເມືອງ, 4 ທ່ານ ນາງ ຄຳຫຼ້າ ຈິດຕະພົງ ຮອງເລຂາທິການສະພາປະຊາຊົນແຂວງ, 5 ທ່ານ ເປົາແກ້ວ ພຸມສະຫວັນ ຮອງປະທານກວດກາລັດແຂວງ, 6 ທ່ານ ນາງ ມະນີຈັນ ຜົນປະເສີດ ກຳມະການພັກເມືອງ ຫົວໜ້າຫ້ອງການຍຸຕິທຳເມືອງ, 7 ທ່ານ ສຸລິຍາ ຫຼ້າໂພທອງ ກຳມະການພັກເມືອງ ຮອງຫົວໜ້າຫ້ອງການການເງິນເມືອງ. 3 ເຂດເລືອກຕັ້ງເມືອງເມິງ ຈຳນວນຜູ້ຮັບສະໝັກເລືອກຕັ້ງປະກອບມີເຈັດທ່ານ, ຍິງໜຶ່ງທ່ານ, ເລືອກເອົາຫ້າທ່ານ. 1 ທ່ານ ສີວິໄລ ສີແສນດີ ກຳມະການພັກແຂວງ ເລຂາຄະນະບໍລິຫານງານພັກເມືອງ, 2 ທ່ານ ດອກເຕີ ຄຳສິນ ພົມມະຫານ ກຳມະການພັກແຂວງ ຫົວໜ້າພະແນກສາທາລະນະສຸກແຂວງ, 3 ທ່ານ ພັນໂທ ຈັນທອນ ແກ້ວສິງທອງ ຄະນະພັກຮາກຖານ ກອງບັນຊາການ ປກສ ເມືອງ ຮອງຫົວໜ້າກອງບັນຊາການ ປກສ ເມືອງ, 4 ທ່ານ ບົວຮອງ ແກ້ວສຸບັນ ຮັກສາການເລຂາທິການສະພາປະຊາຊົນແຂວງ, 5 ທ່ານ ນາງ ສາຍທອງ ອິນທະພອນ ກຳມະການພັກເມືອງ ປະທານສະຫະພັນແມ່ຍິງເມືອງ, 6 ທ່ານ ສິນໄຊ ແສງພະຈັນ ກຳມະການພັກເມືອງ ຫົວໜ້າຫ້ອງການການເງິນເມືອງ, 7 ທ່ານ ຄຳແພງ ໄຊຍະສັກ ຮອງຫົວໜ້າ ພະແນກກະສິກຳ ແລະ ສິ່ງແວດລ້ອມແຂວງ. ສີ່ ເຂດເລືອກຕັ້ງເມືອງຜາອຸດົມ ຈຳນວນຜູ້ຮັບສະໝັກເລືອກຕັ້ງປະກອບມີເຈັດທ່ານ, ຍິງໜຶ່ງທ່ານ, ເລືອກເອົາຫ້າທ່ານ. ໜຶ່ງ ທ່ານ ກາງ ມະນີວາງ ກຳມະການພັກແຂວງ ເລຂາຄະນະບໍລິຫານງານພັກເມືອງ. ສອງ ທ່ານ ວັນນະສອນ ໂພທິປັນຍາ ກຳມະການພັກແຂວງ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ. ສາມ ທ່ານ ນາງ ມະລີວັນ ພັນປະເສີດ ຮອງເລຂາພັກເມືອງ ປະທານຄະນະກວດກາພັກລັດເມືອງ. ສີ່ ທ່ານ ວຽງໄຊ ຈັນທະວົງ ກຳມະການພັກເມືອງ ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ. ຫ້າ ທ່ານ ບຸນຈັນ ດີປະເສີດ ຮອງຫົວໜ້າລັດວິສາຫະກິດໄຟຟ້າລາວສາຂາແຂວງບໍ່ແກ້ວ. ຫົກ ທ່ານ ເອລາວັນ ວັນນະວົງ ກຳມະການພັກເມືອງ ປະທານສານປະຊາຊົນເຂດ 2. ເຈັດ ທ່ານ ສິງຄຳ ສິລິປັນຍາ ຮອງຫົວໜ້າພະແນກການເງິນແຂວງ. ຫ້າ ເຂດເລືອກຕັ້ງເມືອງປາກທາ ຈຳນວນຜູ້ຮັບສະໝັກເລືອກຕັ້ງປະກອບມີເຈັດທ່ານ, ຍິງໜຶ່ງທ່ານ, ເລືອກເອົາຫ້າທ່ານ. ໜຶ່ງ ທ່ານ ສາລີ ວັນນະສານ ກຳມະການພັກແຂວງ ເລຂາຄະນະບໍລິຫານງານພັກເມືອງ. ສອງ ທ່ານ ຄຳຈັນ ອິນທະຈັກ ກຳມະການພັກແຂວງ ຮອງປະທານສະພາປະຊາຊົນແຂວງ. ສາມ ທ່ານ ນາງ ອິນທອງ ເລືອງສີຈັນທອງ ຮອງເລຂາພັກເມືອງ ຫົວໜ້າຄະນະຈັດຕັ້ງເມືອງ ສະມາຊິກສະພາປະຊາຊົນແຂວງຊຸດທີ 4. ສີ່ ທ່ານ ບຸນປະສິດ ຈັນທອງໃສ ກຳມະການພັກເມືອງ ຫົວໜ້າຫ້ອງການວັດທະນະທຳ ແລະ ທ່ອງທ່ຽວເມືອງ. ຫ້າ ທ່ານ ໄຊຫວ່າງ ຈິວຈົງ ຮອງເລຂາທິການສະພາປະຊາຊົນແຂວງ. ຫົກ ທ່ານ ຈັນສະຫວ່າງ ເຍົາວະພາ ຮອງເລຂາຊາວໜຸ່ມແຂວງ. ເຈັດ ທ່ານ ພັນໂທ ສົມຈິດ ແກ່ນມະນີວົງ ຮອງຫົວໜ້າກອງບັນຊາການ ປກສ ເມືອງ. ຕໍ່ກັບຄຸນລັກສະນະຂອງຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງບໍ່ແກ້ວຊຸດທີ 5 ມີດັ່ງນີ້: ຜູ້ສະໝັກທັງໝົດມີ 35 ທ່ານ, ຍິງເຈັດທ່ານ, ເລືອກເອົາ 25 ທ່ານ. ໃນນັ້ນມີຜູ້ສະໝັກມາຈາກພະແນກການອົງການຂັ້ນແຂວງມີ 15 ທ່ານ, ຍິງສອງທ່ານ. ຜູ້ສະໝັກມາຈາກຂັ້ນເມືອງມີ 20 ທ່ານ, ຍິງຫ້າທ່ານ. ສະມາຊິກສະພາປະຊາຊົນແຂວງຊຸດທີ 4 ສືບຕໍ່ສະໝັກເຈັດທ່ານ, ຍິງສາມທ່ານ ແລະ ຜູ້ສະໝັກມາຈາກລັດວິສາຫະກິດຈຳນວນໜຶ່ງທ່ານ. ມາຮອດນີ້ ຂ້າພະເຈົ້າໄດ້ສິ້ນສຸດການປະກາດແຈ້ງລາຍຊື່ຜູ້ຈະສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງບໍ່ແກ້ວຊຸດທີ 5. ຂໍຂອບໃຈ.